ສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ກໍກຳລັງຊິແຫ່ນາງສັງຂານເນາະ ພີ່ນ້ອງເນາະ, ນາງສັງຂານຂີ່ໝູເນາະ ພີ່ນ້ອງເນາະ, ນາງສັງຂານຢູ່ນະຄອນໄກສອນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ຕອນນີ້ກໍກຳລັງກຽມຊິແຫ່ເນາະ ພີ່ນ້ອງເນາະ, ຂະບວນກໍຍາວຢູ່ເດີ ພີ່ນ້ອງເອີຍ. ຂະບວນແຫ່ນີ້ແຫ່ເຂົ້າໄປວັດໃຫຍ່ໄຊຍະພູມເນາະ ພີ່ນ້ອງເນາະ, ນັບແຕ່ວັດຢູ່ວັດສຸນັນທາເນາະ ພີ່ນ້ອງເນາະ, ເລີ່ມນະຄອນໄກສອນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ຕອນນີ້ກໍຂະບວນຍາຄູກໍກຳລັງອອກມາເນາະ ພີ່ນ້ອງເນາະ, ຈຸດເລີ່ມຕົ້ນວັດສຸນັນທາ ນະຄອນໄກສອນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ, ຫາວັດໃຫຍ່ໄຊຍະພູມ ນະຄອນໄກສອນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ເອົາ ບັດນີ້ກໍໄດ້ເຄື່ອນຂະບວນແລ້ວເນາະ ພີ່ນ້ອງເນາະ, ແຫ່ນາງສັງຂານເນາະ ພີ່ນ້ອງເນາະ, ປີ 2026 ເນາະ ພີ່ນ້ອງເນາະ. ໄປໜ້າຂະໝູ່ພຸ້ນ. ຂະບວນຄ້ອນໜ້າແມ່ຍິງເນາະ ກໍຫຼາຍຂະບວນເນາະ ພີ່ນ້ອງເນາະ, ຂະບວນຍາວ. ຕອນນີ້ກໍເລີ່ມຂະບວນແລ້ວເນາະ ພີ່ນ້ອງເນາະ, ເລີ່ມຂະບວນເຄື່ອນຍ້າຍເນາະ ພີ່ນ້ອງເນາະ. ຂະບວນແຫ່ນາງສັງຂານເນາະ ພີ່ນ້ອງເນາະ, ປີໃໝ່ລາວເນາະ ພີ່ນ້ອງເນາະ, 14 ຫາ 16 ເມສາເນາະ ພີ່ນ້ອງເນາະ, 2026 ເນາະ ພີ່ນ້ອງ. ນີ້ກະຂະບວນນ້ອງໆນັກຮຽນເນາະ ພີ່ນ້ອງເນາະ, ໃສ່ຊຸດຊົນເຜົ່າເນາະ ພີ່ນ້ອງເນາະ, ສິ້ນຝ້າຍ ເສື້ອຝ້າຍເນາະ. ຈີນນີ້ເດີພີ່ນ້ອງເດີ ແຫ່ນາງສັງຂານນີ້ເນາະ. ຮີດຂອງທອງບໍ່ເຊົາ ຮີດຂອງເຂົາບໍ່ລັກ. ນີ້ກະກຳລັງແຫ່ເຂົ້າຕົວເມືອງເນາະພີ່ນ້ອງເນາະ ແບບຂະບວນແຫ່ນາງສັງຂານເນາະພີ່ນ້ອງເນາະ. ແປງອະນຸລັກຮັກສາ ເປັນປະເພນີອັນດີງາມຂອງຊາວແຂວງສະຫວັນນະເຂດເຮົາ ທີ່ໄດ້ຮ່ວມກັນໃນຂະບວນແຫ່ພະອົງແສນ ຂະບວນແຫ່ພະເຖຣານຸເຖຣະ ຂະບວນແຫ່ນາງສັງຂານ ຂອງແຂວງສະຫວັນນະເຂດ ຕະຫຼອດຮອດການນຳພັກລັດ ບັນດາຄົນຍາດໂຍມທັງຫຼາຍ ທີ່ໄດ້ເດີນທາງມາຮ່ວມກັນໃນຄັ້ງນີ້. ສຸກຈາກໃຈຈຳເຈົ້າ ຍືນຍິ້ມຍິ້ມລະໄມ ສຸກໄດ້ຍັງຫໍ່ໄກ່ ເຈົ້າມິ່ງພັນລະຍາ ທັງບຸດດາບຸດດີດອກ ຮັກບອງຖະໜອມຕົງ ສຸກໄດ້ຊົມພາເຂົ້າ ອາຫານດີມີຄົນ ມີຄົນຮັກໃຫ້ຖ້ວຍ. ອັນນີ້ກະພະອົງແສນເນາະພີ່ນ້ອງເນາະ ຄູ່ບ້ານຄູ່ເມືອງນະຄອນໄກສອນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ສະມະສາມັກຄີ ສາມັກຄີ ສະມັກຂານັງ ຕະໂພສຸໂຂ ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຸກ ເຮັດໃຫ້ເຮົາທັງຫຼາຍສຸກກາຍສະບາຍໃຈ ທີ່ໄດ້ຮ່ວມກັນມາອົດສົມຂໍບຸນຂໍຄຸນໃນວາລະໂອກາດ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ມີໂຊກໃຫຍ່ໄຊງາມເດີ ບັນດາພໍ່ຄ້າຊາວຂາຍ ພໍ່ແມ່ປະຊາຊົນ ສິບຮ້ອຍນາຍໃຫຍ່ທຸກຄົນທຸກທ່ານ. ຖືວ່ານາງສັງຂານໃນປີນີ້ ກະຂີ່ໝູເປັນພາຫະນະ ເຊິ່ງເຫັນແລ້ວກະສວຍສົດງົດງາມໃນສິລະປະຂອງລາວເຮົາໂດຍສະເພາະ. ຍາຄູກະຫຼາຍຮ້ອຍອົງເດີພີ່ນ້ອງເດີ ຂະບວນແຫ່ນາງສັງຂານເນາະ. ໃນການແຫ່ນາງສັງຂານໃນປີນີ້ ຂໍຊື່ນຊົມອະນຸໂມທະນາກັບທຸກພາກສ່ວນທີ່ໄດ້ຮ່ວມກັນມາອະນຸລັກຮັກສາປະເພນີອັນດີງາມຂອງຄົນລາວ ຊາວຄົນລາວທັງຫຼາຍ ວ່າຈະມີຮີດລຳຄອງ 12 ຂອງ 14 ຮ່ວມບຸນຮ່ວມກຸສົນນຳກັນ ຮ່ວມກັນຂໍບຸນຂໍຄຸນຂໍພອນ ເປັນສິລິມົງຄົນແກ່ຊີວິດຂອງເຮົາ ໃນວາລະໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່. ເຊິ່ງວ່າຂະບວນແຫ່ນາງສັງຂານໃນປີນີ້ ກະແມ່ນເລີ່ມຕົ້ນຈາກ ການນຳເຈົ້າເມືອງເຈົ້າແຂວງເນາະພີ່ນ້ອງເນາະ ແຫ່ນາງສັງຂານ. ວນແຫ່ນາງສັງຂານກໍໄດ້ຮອດວັດ ອັນນ່າ ວັດໃຫຍ່ໄຊຍະພູມແລ້ວເນາະ ພີ່ນ້ອງເນາະ. ຕອນນີ້ກໍກຳລັງເຂົ້າວັດເນາະ. ຕອນນີ້ກໍພະສົງສາມະເນນກໍຮອດວັດແລ້ວເນາະ ພີ່ນ້ອງເນາະ. ປຽກຊຸ່ມເຢັນເນາະ ພີ່ນ້ອງເນາະ ປີໃໝ່ລາວເນາະ. ຮອດວັດໃຫຍ່ໄຊຍະພູມແລ້ວເນາະ ພີ່ນ້ອງ. ຕອນນີ້ກໍນາງສັງຂານກໍຮອດວັດໃຫຍ່ໄຊຍະພູມແລ້ວເນາະ ພີ່ນ້ອງເນາະ. ຕອນນີ້ກໍກຳລັງລົງຈາກຫຼັງໝູເນາະ ພີ່ນ້ອງເນາະ. ປີນີ້ເພິ່ນຂີ່ໝູມາ ພີ່ນ້ອງ ສົງການເນາະ. ຕອນນີ້ບັນຍາກາດພາຍໃນວັດກະຄົນຫຼາຍເນາະ ພີ່ນ້ອງເນາະ ມາແຫ່ນາງສັງຂານເນາະ. ຕອນນີ້ກະຢູ່ວັດໄຊຍະພູມເນາະ ພີ່ນ້ອງເນາະ.